ອັນນີ້ກໍເປັນທາງຊອຍເຂົ້າໝູ່ບ້ານເພິ່ນເດີ. ກໍຍັງຢູ່ບ້ານກະວະຄືເກົ່ານີ້ລະເນາະ. ໃຫ້ຍ່າງເລາະບ້ານເລາະຊ່ອງ ເລາະເບິ່ງວິຖີຊີວິດຂອງຊົນເຜົ່າບາລູເນາະ ຢູ່ທີ່ບ້ານກະວະ ເມືອງມະຫາໄຊ ແຂວງຄຳມ່ວນເນາະ. ເອົາ ໄປພ້ອມກັນເລີຍເນາະ. ຄືໄປເລາະເບິ່ງຕໍ່ໆໄປພຸ້ນລະ ພຸ້ນລະ ແຖວໆພຸ້ນລະ ເລາະໃຫ້ທົ່ວເນາະ. ສະບາຍດີ ສະບາຍດີ. ສະບາຍດີ. ວ້າ ແຕ່ຄືມາຢູ່ເດິກຢູ່ໄກແທ້ເດີ. ເດີນທາງມາ ວ້າ ມາຢູ່ໄກເດີ ຈົນເມື່ອຍຍ່າງລະ ພໍ່ບ້ານພາເລາະເລາະເດີ ກໍຈົນເມື່ອຍເລາະລະເດີ ປານນີ້ຈັ່ງຮອດ. ໃຫ້ສົມຊື່ພໍ່ບ້ານພາເລາະນັ້ນແຫຼະ. ແມ່ນແຫຼະ. ແຕ່ກ່ອນລະເລາະພູເລາະຜາ ບາດນີ້ລະມາເລາະໄຮ່ເລາະນາເດີ ບາດນີ້ນະ. ເຮັດຢູ່ເຮັດກິນພຽງມື້ນີ້ນະ. ເປັນຈັ່ງໃດຄືເຫັນນ້ຳກິບນ້ຳລາຍ ຄືມີແຕ່ປາກົດນະ? ຊ່ວງນີ້ບໍ່ໄດ້ແລ້ວນີ້. ວ່າ ວ່າ ໂອ້ ວ່າກິນແຕ່ປາ ກິນແຕ່ນັ້ນແທ້ວ່າ. ເຈົ້າ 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 ຄັກລະ ຄັກລະ ວິຖີຊີວິດເນາະ ຂອງຊົນນະບົດເຮົາຢູ່ແບບນີ້ ແບບເຂົາຮ້ອງວ່າ ເຂົ້າບໍ່ໄດ້ຫາເນາະ ປາບໍ່ໄດ້ຊື້ ເພິ່ນເວົ້າຫາ. ກໍດີໄດ໋. ທຸກກໍຢ່າມັນ ທຸກເປັນຍາມເນາະ. ເພິ່ນເວົ້າວ່າ ພໍ່ແມ່ເພິ່ນເວົ້າວ່າອີຫຍັງ ເງິນເຕັມຖົງ ເວົ້າອົງກໍໄດ້ເນາະ. ຄັນເຂົ້າເຕັມເລົ້າລະ ນອນເວົ້າກໍຄື ໃຜຊິເວົ້າຫຍັງກໍເຊີຍຢູ່ ບໍ່ໄດ້ສົນ. ຈ້າ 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 ຈ້າ. ເຮັດຫຍັງອັນນະ ຊິເຮັດຕົ້ມພຽງ? ຮະ ຊິຕົ້ມພຽງ? ຫາ ຢູ່ກັງ ຢູ່ແງມງອຍຮິມຫ້ວຍອີກບາດນະ. ໂອ້ ສະບາຍ ສະບາຍ ສະບາຍ. ຊື້ມອງມາໃສ່ ຊື້ມອງມາ ມາມອງ ມອງ 3 ເຊັນ ມອງ 5 ເຊັນນີ້ນະ. ບັດເຊົ້າມາກໍຢາມມອງ ກໍຖືກປາແລ້ວກໍຮຽບຮ້ອຍ. ຈ້າ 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 ຄັກລະ ຄັກລະ ຄັກລະ. ເຮົາວ່າວິຖີຊີວິດຂອງຊາວນາ. ພໍ່ບ້ານພາເລາະນີ້ກໍມັກຢູ່ໃດ໋. ແຕ່ກ່ອນກໍເຮັດໄດ໋ ນານີ້ໄດ໋. ໂອ້ຍ ໄຖເອງ ລົດໄຖນີ້. ໝູ່ເພິ່ນເວົ້າວ່າ ແຕ່ຄາວລຸ້ນໂຕລະໄຖນາລະ ເອົາງົວເອົາຄວາຍໄຖວ່າ. ບັດດຽວນີ້ລະລົດໄຖນະ ຈະໄປເຮັດໃດວ່າ. ເມຍເປັນແມ່ໝ້າຍໄດ໋ ເຂົາເວົ້າ. ໂອ້ຍ ວ່າ ຢ້ານໄປສັງ ລົດໄຖນີ້ເກີດນຳຫຼັງກັນນີ້ວ່າ. ມາຊິເຮັດນີ້ວ່າ ບໍ່ເຫັນວ່າ ຮຽບຮ້ອຍ. ແຕ່ກີ້ມັນບໍ່ມີເນາະ. ມັນເກີດນຳຫຼັງເຮົາອີ່ຫຼີໄດ໋. ກໍຊິຢ້ານມັນຫຍັງ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ອັນນີ້ລະເດີທ່ານຜູ້ຊົມເດີ ທາງພໍ່ບ້ານພາເລາະ ແລ້ວກໍໄດ້ເດີນທາງມາໄກຂະໜາດເລີຍມື້ນີ້ ຈາກເມືອງທ່າແຂກ ຈົນມາຮອດເມືອງມະຫາໄຊເນາະ ຮອຍຕໍ່ກັບປ່າໜາມໄຊບົວທອງ ມາຢາມບ່າວແກ້ວ ແລ້ວກໍໄດ້ມາຫາເພິ່ນຢູ່ທົ່ງໄຮ່ທົ່ງນາເພິ່ນ. ລະດູນີ້ມັນກໍເປັນລະດູການຜະລິດເນາະ ເພິ່ນໄດ້ມາດຳໄຮ່ດຳນາ ແລ້ວກໍຕາມມາຮອດຖຽງບ່ອນເພິ່ນພັກເພິ່ນເຊົາ. ເພິ່ນກໍໄດ້ຫາປາທຳມະຊາດປັນກິນ ປີ້ງປາຫຼາຍໆປີ້ງ ຕົວໃດມັນປີ້ງສຸກແລ້ວ ເພິ່ນກໍເອົາປີ້ງໃໝ່ອີກ ຫຼາຍເດ້. ຕາມຫາເພິ່ນນີ້ເພື່ອຊິເຫັນກໍບໍ່ແມ່ນທຳມະດາ ທ່ານຜູ້ຊົມເອີຍ ຕາມຫາຄົນດັງນີ້ກໍໄດ້ເນາະ. ສະບາຍດີ. ໄດ້ອອກມາເກັບພາບບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາຂອງໃນນັ້ນເນາະ ຊຸມຊົນບ້ານກະວະ ເມືອງມະຫາໄຊ ແຂວງຄຳມ່ວນ. ເພິ່ນກໍບາງຄົນກໍດຳກໍໃກ້ຊິແລ້ວແລ້ວເນາະ. ຄືທົ່ງນີ້ກໍເພິ່ນໃກ້ຊິແລ້ວແລ້ວເນາະ. ເຂົ້າກໍຊິເລີ່ມຂຽວແລ້ວ. ບາງບ່ອນກໍບໍ່ທັນໄດ້ດຳເນາະ ເພາະວ່າເອົາກ້າບໍ່ທັນ. ຖືວ່າໄຮ່ນາເພິ່ນນີ້ກໍຢູ່ລອບໆເນາະ ຕີນພູຕີນຜາ ທ່ານຜູ້ຊົມເອີຍ. ໂອ້ຍ ພູຜາກັບພູສູງຊັນ ລອບໆໄປເປັນໄປດ້ວຍພູຜາປ່າໄມ້ຂອງທຳມະຊາດເນາະ ສວຍສົດງົດງາມ. ອັນນີ້ກໍຄືຖຽງນາເພິ່ນເນາະ. ເວລາເພິ່ນພັກຜ່ອນ ເພິ່ນກໍຊິໄດ້ຂຶ້ນມາພັກຜ່ອນ ພັກເຊົາ ກິນເຂົ້າກິນນ້ຳ. ນີ້ແຫຼະເປັນພາບບັນຍາກາດ ທ່ານຜູ້ຊົມເອີຍ. ມາເບິ່ງແລ້ວກໍເປັນຕາສວຍສົດງົດງາມເນາະ ໜ້າສະອອນເພິ່ນ. ເພິ່ນເຮັດຫຼາຍ ເພິ່ນກໍໄດ້ຫຼາຍເຂົ້າ. ນີ້ມັນຢູ່ລອບໆພູລອບຜາ. ມື້ນີ້ອີກກໍເປັນມື້ອີກວັນໜຶ່ງເນາະ ຖືວ່າທາງທ້ອງຟ້າກໍມືດຄຶ້ມຢູ່ຕະຫຼອດຕັ້ງແຕ່ເຊົ້າ ທ່ານຜູ້ຊົມເອີຍ. ຕັ້ງແຕ່ເຊົ້າຈົນວ່າອັນນັ້ນລະ ຈົນນັ້ນ ປັດຈຸບັນນີ້ກໍຊິທ່ຽງວັນລະເນາະ ຊິທ່ຽງລະ. ກໍຍັງຄຶ້ມຢູ່ ຝົນກໍຕົກ ແຕ່ບໍ່ແຮງ. ຕົກພໍໄປໄດ້ເນາະ ຕົກພໍໄປໄດ້. ມັນຊິເປັນຄືແນວນີ້ລະ. ອັນນີ້ເພິ່ນກໍບໍ່ທັນໄດ້ດຳ ດຳບໍ່ທັນແລ້ວ ທ່ານຜູ້ຊົມເອີຍ. ນະ ມາເບິ່ງນຳກັນເດີ. ນີ້ລະພາບບັນຍາກາດຢູ່ພູຢູ່ຜາເນາະ.